ສະບາຍດີທຸກຄົນ, ມື້ນີ້ຊິພາມາເບິ່ງສວນຜັກກາດຂາວເນາະ. ສວນຜັກກາດຂາວຢູ່ນີ້ກະເປັນສວນເຮົາເອງເນາະ. ຄືຄລິບກ່ອນເຮົາໄດ້ໄປຖ່າຍນັ້ນ ຈະເປັນສວນພີ່ນ້ອງເນາະ, ແຕ່ວ່ານີ້ຈະເປັນສວນເຮົາເອງ. ແຕ່ວ່າເຮົາກໍບໍ່ໄດ້ເຮັດດອກ, ແຕ່ເອື້ອຍເພິ່ນເຮັດເນາະ, ເອື້ອຍກັບພໍ່ເຮັດ. ຕົວນີ້ຈະເປັນປູກຜັກກາດຂາວເນາະ, ບ້ານເຮົາເອີ້ນຜັກກາດຫໍ່, ຜັກກາດຫໍ່ ຜັກກາດຂາວນີ້ແຫຼະ. ຮ້ອນເນາະ, ຊ່ວງນີ້ເຮົາຖ່າຍກະຊ່ວງບ່າຍ ປະມານບ່າຍໂມງກວ່າໆ ເກືອບບ່າຍສອງເນາະ. ອາກາດກະຊິຮ້ອນ ແດດແຮງແດ່ ແຕ່ວ່າກະບໍ່ຮ້ອນແຮງຄືເຂດປາກເຊເນາະ. ຢູ່ນີ້ອຸນຫະພູມປະມານ 30 ອົງສາ 28 ຫາ 30 ອົງສານີ້ແຫຼະ. ອັນນີ້ກະເປັນຜັກທີ່ວ່າເຮົາປູກ ອາຍຸກະຊິປະມານ 2-3 ອາທິດເນາະ, ມັນກະເລີ່ມຕິດລົງດິນລະ. ສວນທີ່ເຮົາຢູ່ນີ້ກະຄືຢູ່ເຂດເມືອງເລົ່າງາມເນາະ, ເມືອງເລົ່າງາມ ແຂວງສາລະວັນ ຫຼືວ່າຊາຍແດນຕິດກັບປາກຊ່ອງແຫຼະ. ດິນທາງນີ້ຈະເປັນດິນດຳເນາະ. ນີ້ ຕົວນີ້ເຮົາກໍຈະໃຊ້ເປັນລະບົບນ້ຳສະປຣິງເກີເນາະ, ຈະໃຊ້ເປັນລະບົບສະປຣິງເກີຫົດເນາະ. ເຊິ່ງນ້ຳທີ່ເຮົາໃຊ້ກໍເປັນນ້ຳລິນເນາະ, ນ້ຳທີ່ວ່າໄຫຼຈາກທີ່ສູງລົງມາສູ່ທີ່ຕ່ຳ. ເຮົາຈະໄດ້ເອົາເຂົ້າມາໃສ່ອ່າງໄວ້ເນາະ. ພຸ້ນອ່າງເຮົາກໍຈະຢູ່ເທິງພຸ້ນ ເທິງຄ້ອຍພຸ້ນລະ. ມັນຈະເປັນອ່າງນ້ຳເຮົາເນາະ, ອ່າງກໍໃຫຍ່ພໍສົມຄວນເນາະ, ໜ້າຈະໄດ້ຢູ່ປະມານ 30,000 ລິດ ປະມານນັ້ນແຫຼະ, 20,000 ເຖິງ 30,000 ລິດນີ້ນະ. ນ້ຳທີ່ວ່າເຮົາເອົາມານີ້ກໍໄກເນາະ, ຫ່າງຈາກຕົວບ້ານກໍຊິປະມານເກືອບ 2 ກິໂລແມັດພຸ້ນແຫຼະພີ່ນ້ອງ. ນ້ຳນີ້ເຮົາຕໍ່ມາຈາກນ້ຳອອກບໍ່ເນາະ, ນ້ຳທີ່ວ່າມັນຜຸດຂຶ້ນມາຈາກບໍ່ທຳມະຊາດ ກໍຈະໄດ້ຕໍ່ມາ ຕໍ່ມາຮອດສວນພີ້ລະ. ຊິໄດ້ໃຊ້ທຶນຫຼາຍແດ່ເນາະ, ແຕ່ວ່າເຮົາເຮັດເທື່ອດຽວ ເຮົາໃຊ້ໄດ້ຫຼາຍປີ. ຕອນນີ້ 5 ປີ 10 ປີກໍໃຊ້ໄດ້ປົກກະຕິເນາະ, ຈະບໍ່ໄດ້ເປືອງພະລັງງານ. ເຮົາກໍຈະປູກສຸດໄປຮອດພຸ້ນເນາະ, ສວນເຮົາ ຮອດພຸ້ນລະ, ແຈຮົ້ວເຮົາຢູ່ພຸ້ນ. ກະເນື້ອທີ່ປະມານ 6 ໄຮ່ເນາະ, ພໍດີ 6 ໄຮ່. ແຕ່ວ່າມັນເປັນສວນຕອນດຽວນີ້ ຈະປະມານ 16 ໄຮ່ເນາະ, ເພາະວ່າເຮົາບໍ່ໄດ້ຖາງເບິດສວນເຮົາ, ຍັງໂຊນເບື້ອງນັ້ນອີກ ທີ່ວ່າເປັນປ່າກາເຟເນາະ. ກາເຟກໍບໍ່ງາມດອກ, ແຕ່ວ່າເຮົາປະໄວ້ພໍໄດ້ເກັບໝາກເນາະ, ຄັນບໍ່ປະໄວ້ກໍປີໜ້າກໍຊິບໍ່ມີກາເຟໃຫ້ເກັບ. ກໍຍັງບໍ່ທັນງາມເນາະຊ່ວງນີ້. ຜັກນີ້ຈະໄດ້ຂາຍປະມານກ່ອນຊ່ວງປີໃໝ່ເນາະ ຫຼືວ່າເດືອນ 4 ຫັ້ນແຫຼະ, ຊ່ວງເດືອນ 4 ກ່ອນປີໃໝ່ຈັກອາທິດໜຶ່ງບໍ ຫຼືວ່າຖືກຊ່ວງປີໃໝ່ເລີຍເນາະ. ເພາະວ່າແຕ່ລະປີເຮົາຈະເຮັດໃສ່ຊ່ວງນີ້. ນີ້ກໍຈະມີໝາກຖົ່ວນຳເດີພີ່ນ້ອງ, ຖົ່ວຝັກຍາວເຮົານີ້ແຫຼະ ຈະປູກໄປເປັນແຖວຈັ່ງຊີ້ເນາະ. ນີ້ ປູກມາເປັນແຖວຈັ່ງຊີ້. ດຽວຈັກໜ່ອຍຈະເອົາຂ້າງມາໃສ່, ເພິ່ນຈະເອົາຂ້າງມາ ເອົາໄມ້ມາສັກໃສ່ເຮັດຂ້າງໃຫ້. ຖືວ່າປູກປະສົມປະສານເນາະ. ຢູ່ນີ້ເຮົາປູກເນື້ອທີ່ 1 ໄຮ່ ຈະເທົ່າກັບ 4 ໄຮ່ 5 ໄຮ່ ເພາະວ່າເຮົາປູກຫຼາຍຢ່າງເນາະ ໄດ້ຜົນຜະລິດຫຼາຍແນວ. ນອກຈາກຜັກກາດຫໍ່ເນາະ, ຜັກກາດຫໍ່ນີ້ຍັງມີໝາກແຕງເນາະ, ໝາກແຕງຈະເປັນໝາກແຕງດົງ, ໝາກແຕງໜ່ວຍໃຫຍ່ລະ ໜ່ວຍ 3-4 ໂລ. ເຂດນີ້ເພິ່ນຈະມັກໝາກແຕງເນາະ, ໝາກແຕງໜ່ວຍໃຫຍ່. ຫຼັງຈາກທີ່ວ່າເຮົາເກັບກ່ຽວເນາະ ຫຼືວ່າຕັດຜັກກາດໄປຂາຍແລ້ວ ມັນຈະເຫຼືອເນື້ອທີ່ເປົ່າວ່າງ ແລະ ໝາກແຕງນີ້ເນາະ ເຄືອມັນຈະງອມທົ່ວເບິດໜ້າດິນເນາະ, ປົກຄຸມທົ່ວໜ້າດິນ. ກໍຖືວ່າຫຼັງຈາກປີໃໝ່ເຮົາກໍໄດ້ ຊ່ວງຫຼັງໆປີໃໝ່ລາວເນາະ ເຮົາກໍຈະໄດ້ເກັບໝາກແຕງຂາຍ ແລ້ວກໍມີໝາກຖົ່ວນຳເນາະ. ໝາກຖົ່ວນີ້ກໍ ພາະວ່າເຮົາເຮັດຄ້າງໃຫ້ເນາະ ມັນຈະຍົກສູງຂຶ້ນມາຈາກດິນ ມັນຈະບໍ່ໄປປົນກັນກັບໝາກແຕງເນາະ. ໂຕນີ້ກະໄດ້ເກັບໝາກຖົ່ວໄປນຳເນາະ ແລ້ວກະຍັງມີສາລອຍເນາະ ສາລອຍ ຫຼືວ່າເຂົ້າໂພດ ເຂົ້າໂພດນ້ອຍຫັ້ນແຫຼະ ແຕ່ວ່າເພິ່ນຈະປູກໂຊນນັ້ນເນາະ ຄືວ່າໃຊ້ເນື້ອທີ່ໃຫ້ຄຸ້ມຄ່າເນາະ ປູກເທື່ອໜຶ່ງໄດ້ຮັບຜົນຜະລິດຫຼາຍອັນ. ແຕ່ວ່າບໍ່ຮູ້ວ່າປີນີ້ລາຄາມັນຊິເປັນໃຈໃຫ້ບໍ່ ປີກາຍເພິ່ນປູກກະພໍໄດ້ຢູ່ເນາະ ເຮົາກໍໄດ້ມາຕັດຢູ່ ຕັດກັບເອື້ອຍລະສອງຄົນປີກາຍນີ້ ກໍໄດ້ຫຼາຍໂຕນເຕີບເນາະ ກໍພໍໄດ້ແກ້ໄຂ. ດ້ານນັ້ນຈະເປັນຂ້ອຍເນາະ ເນື້ອທີ່ເຮົາຈະເປັນຂ້ອຍ ມັນບໍ່ຮາບພຽງປານໃດ. ຫຍ້າທີ່ວ່າຂຶ້ນມາຈັກໜ່ອຍເພິ່ນກໍຊິໄດ້ດາຍຫຍ້າ ຫຼືວ່າເສຍຫຍ້າ ທາງບ້ານເຮົາເອີ້ນ ຢູ່ທາງຝັ່ງລາວເອີ້ນເສຍຫຍ້າເນາະ ທາງຝັ່ງໄທຊິເອີ້ນດາຍຫຍ້າເນາະ. ອັນນີ້ກໍຈະເປັນສວນກາເຟແກ່ເນາະ ສວນກາເຟທີ່ວ່າຊຸດໂຊມ ເຮົາກໍໄດ້ຖາງເພື່ອວ່າຊິປູກໃໝ່. ຕົວນີ້ຈະເປັນຕົ້ນທອງເນາະ ທີ່ວ່າເຮົາປູກເປັນພືດພີ່ລ້ຽງໃຫ້ຮົ່ມເງົາມັນ. ນີ້ຈະເປັນຕົ້ນທອງເນາະ. ທາງຝັ່ງໄທເຮົາເອີ້ນຄືຊິແມ່ນຕົ້ນທອງຫຼາງເນາະ. ມາໂຊນນີ້ ໂຊນນີ້ໜ້າຈະແມ່ນນ້າສາວເຮັດເດີ ຊິແມ່ນນ້າສາວເຮັດ ເພາະວ່າແບ່ງໜ້າທີ່ໃຫ້ເພິ່ນເຮັດນຳເນາະ. ເຮົາເຮັດແຕ່ເຮົາເອງກະບໍ່ລອດ ເພາະວ່າຄົນເຮົາບໍ່ຫຼາຍ ຈຳນວນຄົນເຮົາບໍ່ຫຼາຍ ແລ້ວກະເງິນທຶນເຮົາບໍ່ມີເນາະ. ນີ້ກະເຮັດຖູໆໄຖໆໄປລະ. ໝາກແຕງເພິ່ນນີ້ກະງາມເດ້ພີ່ນ້ອງ ນີ້ ໃກ້ຊິລົ້ມເຄືອແລ້ວເນາະ. ດຽວຖືກຊ່ວງມັນທີ່ວ່າໄດ້ເກັບກ່ຽວຜົນຜະລິດເນາະ ເຮົາກະຊິມາຖ່າຍໃຫ້ເບິ່ງ. ຄັນປີໃດມັນໝາກຫຼາຍກະເປັນຕາສະອອນເນາະ ໝາກເປັນຕາສະອອນ. ກ້ອງນີ້ຕາກແດດກະຊິກະຕຸກເດເນາະ. ນີ້ກະຈະເປັນວິວດ້ານເທິງເນາະ. ຕອນນີ້ເຮົາຢູ່ເທິງອ່າງເນາະ. ອັນນີ້ຈະເປັນພາບລວມສວນຂອງເຮົາເນາະ. ໂຊນເບິ່ງນະ ຜັກເຮົາຍັງບໍ່ທັນຂຶ້ນເນາະ. ໂຊນນັ້ນເຮົາກໍປູກແລ້ວ ແຕ່ວ່າຜັກເຮົາຍັງບໍ່ທັນຂຶ້ນເດີ ມັນຍັງບໍ່ທັນຕິດດິນເທື່ອເນາະ. ເຮົາພວມປູກໃໝ່ ເພາະວ່າເພິ່ນປູກໃໝ່ ຍັງບໍ່ທັນ ຕົ້ນມັນບໍ່ທັນແຂງແຮງເທື່ອເນາະ. ແລ້ວກະໂຊນທີ່ເຮົາເຫັນໄປພຸ້ນ ອ້ອມໄປພຸ້ນ ຈະເປັນສວນກາເຟເນາະ. ແຕ່ວ່າເປັນສວນກາເຟມັນບໍ່ງາມປານໃດ ພໍໄດ້ເກັບໝາກເລັກໆນ້ອຍໆຢູ່. ຕໍ່ໜ້າໄປອາດຈະໄດ້ຖາງເນາະ ຖາງປູກໃໝ່. ນີ້ຈະເປັນບໍລິເວນອ້ອມທາງອ່າງເຮົາ. ນີ້ຈະເປັນອ່າງນ້ຳເນາະ. ອ່າງນ້ຳເຮົາກໍສູງປະມານ 3 ແມັດ ສູງຢູ່ປະມານ 3 ແມັດ ກວ້າງປະມານ 4 ຄູນ 4 ຫຼືວ່າ 5 ຄູນ 5 ນີ້ແຫຼະ ບໍ່ແນ່ໃຈເນາະ. ບໍ່ສີ່ກໍຫ້ານີ້ແຫຼະ. ດຽວຊິໂອບເບິ່ງ ໜຶ່ງ ສອງ ສາມ ສີ່ ປະມານ 5 ແມັດເນາະ. ເຮັດໄດ້ຫຼາຍປີເນາະ ອ່າງນີ້ກະ ນີ້ຊິເປັນທໍ່ນ້ຳເຂົ້າເນາະ ທໍ່ທີ່ວ່າເຮົາກັກເກັບນ້ຳ ນ້ຳມັນເຂົ້າ ໄຫຼເຂົ້າມາ ກະຊິປະມານ 30 ຕັນໄດ້ບໍ່? ບໍ່ຮູ້ຈັກຊິຄິດໄລ່ຄືກັນ ປະລິມານນ້ຳ 30 40 ຕັນນີ້ແຫຼະ. ຈະເປັນທໍ່ເນາະ ທໍ່ສົ່ງນ້ຳເພື່ອເຂົ້າສະປຣິງເກີ. ອາກາດດີເນາະ ຄັນວ່າເຮົາບໍ່ຢືນຕາກແດດ ກະຄັນນັ່ງຢູ່ໃນຮົ່ມກະຖືວ່າລົມດີ ອາກາດດີ. ໂອ້ ດ້ານລຸ່ມເຮົາກະຈະເປັນກະຕູບເນາະ ກະຕູບ ຫຼືວ່າຖຽງນາ ບ່ອນພັກບ່ອນເຊົາຫັ້ນແຫຼະ ບ່ອນພັກເຊົາກິນເຂົ້າກິນນ້ຳ ມາພັກຜ່ອນ. ຄືວ່າອ້ອມບໍລິເວນສວນເຮົານີ້ກະ ຈະເປັນສວນກາເຟເບິດເນາະ. ແຕ່ວ່າຍ່າງໄປທາງໃດກໍບໍ່ວິດນະ ສວນກາເຟເຂດເຮົານີ້ ຍ່າງໄປທາງໃດກໍພໍ້ແຕ່ສວນກາເຟເນາະ. ທາງກໍຍັງຮົ່ວຊຶມຢູ່ເນາະ ມັນຍັງຊຶມ ນ້ຳໄຫຼອອກ ຖືວ່າໄຫຼຖິ້ມໄປຫຼາຍເຕີບນະ ນີ້ເນາະ. ຖືວ່າສວນປູກແບບປະສົມປະສານເນາະ ປະສົມປະສານ ປູກໄດ້ຫຼາຍແນວເນາະ. ຕົວນີ້ກໍມີສະລອຍເດີ ຕົ້ນສະລອຍ ບ້ານເຮົາເອີ້ນສະລອຍ ທາງຝັ່ງໄທອາດຈະເອີ້ນເຂົ້າໂພດເນາະ. ແຕ່ວ່າມັນຈະເປັນຝັກນ້ອຍໆລະ ຝັກນ້ອຍໆແບບເຂົ້າໂພດເຂົ້າໜຽວນະ. ດຽວຊິພາຍ່າງໄປເບິ່ງໂຊນນັ້ນເນາະ ໂຊນອັນທີ່ວ່າປູກແລ້ວ. ອັນນີ້ກໍຈະເປັນອີກໂຊນໜຶ່ງເນາະ ຄືວ່າເຮົາປູກຜັກກາດຂາວ. ຕົວນີ້ຍັງນ້ອຍຢູ່ເນາະ ປູກໃໝ່ໜ້າຈະປູກໄດ້ປະມານ 3-4 ມື້ນີ້ລະ ເບິ່ງຈາກເພິ່ນປູກ ເພາະວ່າເຮົາບໍ່ໄດ້ຢູ່ນຳເດ້. ດຽວຊິແພນກ້ອງມາໃຫ້ເບິ່ງ. ອັນນີ້ຈະເປັນເບ້ຍເນາະ ທາງບ້ານເຮົາຈະປູກ ຈະກ້າເບ້ຍກ່ອນ ກ້າເບ້ຍກ່ອນ ແລ້ວຈະໃຊ້ໄມ້ລຸງເນາະ ມາສັກ ມາສຽບໃສ່ດິນໃຫ້ມີຮູຄ່າວໆກ່ອນ ແລ້ວກໍຈັ່ງເອົາມາເໜັບໃສ່ດິນເນາະ. ກ່ອນເຮົາຊິເໜັບໃສ່ດິນ ເຮົາກໍຕ້ອງເປີດນ້ຳສະປຣິງເກີໃຫ້ດິນຊຸ່ມກ່ອນເນາະ ມີຄວາມຊຸ່ມ ແລ້ວເຮົາກໍຈັ່ງເອົາມາເໜັບໃສ່. ຕອນນີ້ກໍເບິ່ງບໍ່ເປັນຕາຊິໄດ້ກິນດອກເນາະ ເພາະວ່າມື້ທຳອິດປູກແຮງເບິ່ງບໍ່ເປັນຕາຊິໄດ້ກິນນະທຸກຄົນ ເພາະວ່າມັນຍຸບເນາະ ມັນຍຸບ. ບັດນີ້ເຮົາປິ່ນນ້ຳໃສ່ ມັນກໍເລີ່ມຟື້ນຂຶ້ນມາຄືຈັ່ງຊີ້ເນາະ ເບິ່ງຄືຊິບໍ່ໄດ້ກິນ ແຕ່ວ່າຮອດຍາມເພິ່ນງາມມາກໍງາມຂອງເພິ່ນເດ້ລະ. ຖືກປີມັນງາມເນາະ ບົ້ງບໍ່ກວນກໍຫົວບັກໃຫຍ່ ຫົວໃຫຍ່ຫົວງາມ. ຄັນບົ້ງບໍ່ກວນ ຫຼືວ່າບົ້ງໂຕອ້ວນໆເນາະ ມັນຈະມາເຈາະ ເຈາະຫົວ ມັນຈະເຮັດໃຫ້ຫົວປ່ອງ ຫົວເນົ່າໄປຊື່ໆ. ຕົວນັ້ນກໍຈະເປັນສັດຕູຂອງມັນເນາະ ສັດຕູພືດເພິ່ນ. ເນື້ອທີ່ກໍຢູ່ 6 ໄຮ່ເນາະ ເນື້ອທີ່ 6 ໄຮ່ ສະເພາະຄວາມຍາວໄປນີ້ ລວມໄປນະກໍຊິປະມານ 7-8 ໄຮ່ແຫຼະ ທັງຢູ່ເທິງອ່າງນ້ຳເຮົາ. ນີ້ກໍຈະເປັນໝາກແຕງເນາະ ໝາກແຕງປູກໃໝ່ ທີ່ວ່າມັນເກີດໃໝ່ຫັ້ນນະ. ນີ້ ປະມານເດືອນໜຶ່ງກໍ ເພິ່ນກໍໜ້າຊິລົ້ມເຄືອລະ ລົ້ມເຄືອກໍເລີ່ມຊິໝາກລະ. ແຕ່ວ່າປີນີ້ກໍຝົນຕົກໃຫ້ສອງສາມເທື່ອເນາະ ຖືວ່າດີກວ່າທຸກໆປີທີ່ຜ່ານມາ 2-3 ປີຜ່ານມານີ້ ຝົນຈະໄປຕົກຫຼັງຊ່ວງສົງການເນາະ ສົງການປີໃໝ່ ກໍລຳບາກເນາະ ເຮົາໄດ້ຄຸມຫົດນ້ຳ. ແຕ່ວ່າປີນີ້ມີຝົນມາຊ່ວຍ ກໍຖືວ່າເບົາແຮງໄປ. ດິນເຮົາກໍຈະເປັນດິນແກ້ມຫີນເດີພີ່ນ້ອງ ແຕ່ວ່າຈະເປັນດິນດຳ ດິນດຳເນາະ ດິນດຳປົນຫີນ. ດິນດີເນາະ ເຂດນີ້ເປັນດິນລ້ວນຊຸຍ ຫຼືວ່າດິນຜຸດິນຜົງນີ້ ແຕ່ວ່າຫີນຈະຫຼາຍຈັກໜ່ອຍເນາະ ຫີນຫຼາຍ ແຕ່ວ່າມີແຮ່ທາດຫຼາຍ ແຮ່ທາດຈຳເປັນຕໍ່ພືດ ມັນກະປູກອີ່ຫຍັງກະພໍໄດ້ກິນເນາະ. ເຂດບ້ານເຮົາກະງາມ ກະເກືອບໄດ້ເກືອບເບິດທຸກຊະນິດນັ້ນແຫຼະ ໃນຜັກທີ່ວ່າຂາຍຢູ່ຕະຫຼາດ. ແຕ່ວ່າເຮົາກໍເລືອກປູກພືດທີ່ວ່າເປັນລາຄາເນາະ ໃຫ້ລາຄາຜົນຕອບແທນດີກວ່າ. ຈະເປັນສະພາບສວນກາເຟເຮົາເນາະ ເຫຼືອແຕ່ງ່າເນາະ ບໍ່ມີຮອດໃບ. ວ້າຍ ຕາຍແລ້ວ ປີນີ້ເພິ່ນຊິໄດ້ເກັບກາເຟຢູ່ບໍ່ເດ້ພໍ່ແມ່ນີ້. ຂຽດນະກະຕາຍໄປຫຼາຍເຕີບເນາະ ແຕ່ວ່າເຮົາເຫັນສະພາບຈັ່ງຊີ້ເນາະ ປີໜ້າໃບມັນກະປົ່ງມາຄືເກົ່າ. ຢູ່ຮົ່ມໄມ້ນີ້ກະເຢັນໄດ້ ລົມດີພີ່ນ້ອງ ແຕ່ວ່າແດດມັນເປັນແບບແດດ UV ສູງຫັ້ນນະ ມັນມີ UV ສູງ ຄວາມເຂັ້ມຂຸ້ນ UV ສູງ ແຕ່ວ່າຮ້ອນເອົ້າ ມັນບໍ່ຮ້ອນເນາະ ເຂດເຮົາຈະບໍ່ຮ້ອນເອົ້າຄືເຂດອື່ນ. ແຕ່ວ່າເຮັດວຽກຕາກແດດນີ້ ຍ່າງເຂົ້າຮົ່ມກະໂອເຄ ພັກຜ່ອນຄາວໜຶ່ງມັນກະເຢັນລົງເນາະ. ແຕ່ວ່າເຂດອື່ນນີ້ ເຂົ້າຮົ່ມລະຍັງຮ້ອນເອົ້າຄືເກົ່າ ຕ້ອງໄດ້ເປີດພັດລົມ. ຫຼັງເຮົາ. ເອົາ ກະຊິປະມານສ່ຳນີ້ກ່ອນເນາະ. ນີ້ກະເປັນກະເສດເລັກໆນ້ອຍໆ ທີ່ວ່າມາແບ່ງປັນໃຫ້ເຫັນເນາະ ເພາະວ່າແຕ່ລະພື້ນທີ່ແຕ່ລະໝ່ອງມັນຈະປູກບໍ່ຄືກັນເນາະ. ຄືເຮົາເກັ່ງຢູ່ທາງນີ້ ເຮົາໄປເຮັດທາງອື່ນກະເຮັດບໍ່ເປັນຄືກັນ ແຕ່ລະພື້ນທີ່ມັນປູກບໍ່ຄືກັນເນາະ. ອັນນີ້ກະຊິມາແບ່ງປັນປະສົບການ ກະຈັ່ງໃດກະຝາກກົດໄລເນາະ ກົດຕິດຕາມໃຫ້ຜູ້ຕິດຕາມເຮົາເຖິງ 1000 ຈັກເທື່ອເດີ້ ເພາະວ່າຄ້າງຢູ່ແຕ່ 300 ນີ້ ບໍ່ໄປບໍ່ມາຈັກເທື່ອ.